ທັກທາຍສະບາຍດີທຸກໆຄົນເນາະ. ມື້ນີ້ຈະມາສາທິດ ຫຼືວ່າເປັນຕົວຢ່າງໃນການສະໝັກອັນນ່າ ໂບຣກເກີໃໝ່ເນາະ, ກໍເປັນໂບຣກເກີຂອງ FP Market ເນາະ. ກ່ອນອື່ນໝົດເຮົາກະກົດເຂົ້າກຸ່ມ ຫຼືວ່າດຽວຈະເຮັດລິງເນາະ, ດຽວຈະເອົາລິງໄປແປະໄວ້ກ້ອງວິດີໂອນີ້ເນາະ. ເຮົາກະ ກ່ອນອື່ນໝົດເນາະ ເຮົາກະກົດເຂົ້າລິງເລີຍເນາະ, ກົດປຶບ ກົດເຂົ້າລິງປຶບ ມັນກະຈະມາໜ້າລິງເລີຍເນາະ. ອັນນີ້ຄືເປັນໜ້າລິງສະໝັກເລີຍເນາະ. ມັນກົດເຂົ້າໄປປຶບ ມັນຈະເຂົ້າໜ້າລິງສະໝັກເນາະ. ຫຼັງຈາກນັ້ນໃຫ້ເຮົາກົດຄຳວ່າ Start Trading ເນາະ, ຕົວນີ້ເນາະ Start Trading ນີ້ ເຮົາກົດເຂົ້າໄປປຶບ Start Trading. ໂອ້ ອັນນີ້ລືມລັອກອິນເນາະ ລັອກເອົາເນາະ, ດຽວລັອກເອົາກັນເນາະ. ເຮົາກົດ Start Trading ເດີ ຢ່າລືມກົດ Start Trading ເນາະ. ຄືເຮົາກົດ Start Trading ປຶບເນາະ ມັນຈະເຂົ້າມາໜ້ານີ້ເນາະ, ເຂົ້າມາໜ້ານີ້ປຶບ ອັນດັບທຳອິດແມ່ນໃຫ້ເຮົາໃສ່ເມວເນາະ. ດຽວຂ້ອຍຈະເອົາເມວມາໃສ່ກ່ອນ. ປຶບ ເອົາອີເມວ, ຫຼັງຈາກທີ່ເອົາອີເມວມາແລ້ວກະມາວາງ ມາໃສ່ເນາະ, ປ້ອນໃສ່ ຫຼືວ່າວາງໃສ່ກໍໄດ້ ແລ້ວແຕ່ຄວາມສະດວກເນາະ. ແລະໃຫ້ເຮົາໃສ່ຊື່ເນາະ, ໃຫ້ເຮົາໃສ່ຊື່ແທ້ ນາມສະກຸນແທ້ເນາະ, ໃຫ້ເຮົາໃສ່ຊື່ແທ້ ນາມສະກຸນແທ້ຕາມບັດປະຈຳໂຕເນາະ ຫຼືພາສປອດເນາະ. ຊື່ແທ້ ນາມສະກຸນແທ້ ຕົງກັບບັດປະຈຳໂຕເດີ ຫຼືພາສປອດເນາະ. ຫຼັງຈາກນັ້ນເຮົາໃສ່ປຶບແລ້ວແລ້ວເນາະ, ເຂົາມາໃຫ້ເຮົາເລືອກເພດເນາະ ຫຼືວ່າເຂົາວ່າເປັນເຈັນເດີເນາະ, ເຮົາກໍມາເລືອກເປັນຜູ້ຊາຍເນາະ, ເຮົາເປັນຜູ້ຊາຍກໍເລືອກເປັນຜູ້ຊາຍເນາະ. ຕົວນີ້ມັນຖາມເຮົາເນາະ ໃຫ້ເຮົາເລືອກ ອັນນີ້ເລືອກເປັນຕົວທຳອິດເດີເນາະ, ແລ້ວຕົວທີສອງກໍຄືເລືອກເປັນປະເທດເນາະ, ເຮົາກໍມາຊອກເບິ່ງລາວ, ມັນຈະຂຶ້ນຄຳວ່າ Lao People ເນາະ, Lao People ເຮົາກໍມາເລືອກເປັນ Lao People ເນາະ. ເລືອກເປັນ Lao People ເນາະ, ຕົວນີ້ເລືອກເປັນ ເລືອກເປັນ No ເນາະ, ຕົວນີ້ເນາະ ບໍ່ແມ່ນ Yes ເດີ ເລືອກເປັນ No ແລ້ວມາເລືອກເປັນ ມາຊອກປະເທດລາວບໍ່ ມີປະເທດລາວບໍ່? ເຮົາມາເລືອກເປັນໄທກໍໄດ້ເນາະ, ເຮົາມາເລືອກເປັນໄທກໍໄດ້, ມັນບໍ່ມີລາວເນາະ, ເຮົາເລືອກເປັນປະເທດໃກ້ຄຽງກໍໄດ້ເນາະ, ເຮົາເລືອກໄທເອົາເນາະ. ຫຼັງຈາກນັ້ນໃຫ້ເຮົາໃສ່ເບີເຮົາເຂົ້າໄປເນາະ, ເຮົາກໍຈະປ້ອນເບີເຮົາເຂົ້າໄປເນາະ. ເນາະ ເຮົາໃສ່ເບີເຮົາເຂົ້າໄປປຶບ ແລ້ວຢູ່ລຸ່ມນີ້ເນາະ ສຳຄັນເດີ ຢູ່ລຸ່ມນີ້ເນາະ, ຕົວນີ້ເຂົາຖາມວ່າ ອັນນ່າ ເຮົາຊິສະໝັກ ອັນນ່າ ໂດຍ ເຮົາສະໝັກເອງບໍ່ ຫຼືວ່າສະໝັກໂດຍພາດເນີເນາະ, ຕົວນີ້ເນາະ ໃຫ້ເຮົາກົດ Yes ເນາະ, ໃຫ້ເຮົາກົດ Yes ເນາະ Yes. ຫຼັງຈາກທີ່ເຮົາກົດ Yes ປຶບເນາະ ມັນຂຶ້ນຕົວເລກມາແນວອື່ນເນາະ, ເຮົາ ອັນນ່າ ປ່ຽນເນາະ, ເຮົາປ່ຽນເນາະ, ເຮົາປ່ຽນໃສ່ເປັນ ເຮົາປ່ຽນໃສ່ເປັນຕົວນີ້ ເລກຕົວນີ້ສຳຄັນເດີເນາະ, ເຮົາຈະປ່ຽນຕົວເລກນີ້ມາເປັນ ດຽວແປັບໜຶ່ງເດີ ປ່ຽນຕົວເລກນີ້ມາເປັນ 61577 ເນາະ, 61577 ເນາະ. ອັນນີ້ຄືຕົວເລກເນາະ, ຕົວເລກທີ່ເຮົາຕ້ອງໃສ່ເນາະ. ເວລາເຮົາກົດ Yes ເນາະ ມັນຈະຂຶ້ນໃຫ້ເຮົາໃສ່ຕົວເລກ, ແຕ່ເຮົາຕ້ອງປ່ຽນມາໃສ່ເປັນຕົວເລກຕົວນີ້ເນາະ, ກໍຄືເປັນຕົວເລກ ຕົວເລກຂອງຂ້ອຍເອງເນາະ ກໍຄືໃສ່ເປັນຕົວເລກຕົວນີ້ເນາະ ແລ້ວກໍໃສ່ເບີໃສ່ຫຍັງຮຽບຮ້ອຍ ແລ້ວເຮົາກໍມາກົດ I am not robot ເນາະ ກໍຄືເຮົາບໍ່ແມ່ນຫຸ່ນຍົນນັ້ນເອງເນາະ. ຫຼັງຈາກນັ້ນຈະເຫັນຄຳວ່າ Save and Next ຫຼືວ່າ Save ແລ້ວກະໄປຕໍ່ເນາະ. ມັນຍັງຫຼາຍຂັ້ນຕອນຢູ່ເນາະ. ອັນນີ້ຄືຂັ້ນຕອນທຳອິດເນາະ. ດຽວໃຫ້ເບິ່ງກ່ອນເນາະວ່າ ໜຶ່ງ ແມ່ນໃສ່ອີເມວ, ສອງ ມາແລ້ວແມ່ນໃສ່ຊື່ແທ້, ນາມສະກຸນແທ້ທີ່ຕົງກັບບັດ, ສາມ ມາແລ້ວແມ່ນເລືອກເພດເນາະ. ອັນນີ້ເຮົາສາມາດເລືອກວ່າເປັນຜູ້ຍິງ ຫຼື ຜູ້ຊາຍເນາະ. ຜູ້ຊາຍກໍອັນດັບໜຶ່ງ, ຜູ້ຍິງອັນດັບສອງເນາະ. ແລ້ວເຮົາກໍມາເລືອກຕົວນີ້, ເຮົາມາເລືອກເປັນຕົວທຳອິດເນາະ. ຫຼັງຈາກນັ້ນເຮົາກໍມາເລືອກເປັນປະເທດລາວ. ຕົວນີ້ມັນຖາມກ່ຽວກັບ ອັນນີ້ເລືອກເປັນ No ເລີຍເນາະ. ອັນນີ້ເນາະ ເລືອກເປັນ ບໍ່ຕ້ອງເລືອກເປັນ Yes ເນາະ, ເຮົາເລືອກເປັນ No. ອັນນີ້ເຮົາໃສ່ເປັນໄທກໍໄດ້ເນາະ, ໃສ່ເປັນປະເທດໃກ້ຄຽງ ເພາະວ່າມັນບໍ່ມີປະເທດລາວເນາະ. ຫຼັງຈາກນັ້ນເຮົາມາໃສ່ເບີເນາະ, ໃສ່ເບີແລ້ວລະ ໃຫ້ເຮົາມາກົດ ຢ່າລືມກົດ Yes ເນາະ, ຢ່າລືມກົດ Yes ຢູ່ນີ້ສຳຄັນເດີ. ກົດ Yes ປຶບ ແລ້ວເອົາຕົວເລກຕົວນີ້ໃສ່ເນາະ, ແລ້ວກໍກົດ I am not robot ເນາະ, ແລ້ວໄປຕໍ່ Save and Next ເນາະ, ກົດປຶບ ເນາະ. ເຮົາກະລໍຖ້າມັນເນາະ, ລໍຖ້າມັນຈະໄປໜ້າທີສອງເນາະ, ກະຄືມັນຈະເດັ້ງມາໜ້າທີສອງເນາະ. ຫຼັງຈາກທີ່ມັນເດັ້ງໜ້າທີສອງປຶບ ມັນໃຫ້ເຮົາໃສ່ວັນເດືອນປີເກີດເນາະ. ເຮົາກະມາເລືອກວ່າເຮົາເກີດວັນເດືອນປີເກີດໂຕໃດເນາະ, ເຮົາກະມາໃສ່ເນາະ. ກໍອາດຈະໃສ່ວັນເກີດເຂົ້າໄປ ວັນທີ 1 ເນາະ, ວັນທີ 1 ເດືອນ 1 ເນາະ. ເຮົາພິມໃສ່ກໍໄດ້ເນາະ, ເຮົາພິມໃສ່ 1 ເດືອນ 1 2020 ເຮົາໃສ່ເປັນ 1999 ເນາະ. ໂອເຄ. ຫຼັງຈາກນັ້ນມັນໃຫ້ເຮົາໃສ່ No Street ເນາະ, ກໍຄືເປັນຖະໜົນເລກທີ່ເນາະ. ຖະໜົນເລກທີ່ນີ້ເຮົາໃສ່ຕາມບ້ານເມືອງເຮົາເລີຍເນາະ. ຖ້າສົມມຸດບ້ານເມືອງຢູ່ສີໃດ ເຮົາກໍໃສ່ຕາມຕົວເລກຕົວນັ້ນ ຫຼືຜູ້ໃດບໍ່ມີອາດຈະໃສ່ຕາມຂ້ອຍກໍໄດ້ເນາະ. ຂ້ອຍຈະໃສ່ 0700 ເນາະ. Address ນີ້ຂ້ອຍຈະໃສ່ເປັນດົງໂດກເລີຍເນາະ, ຂ້ອຍຈະໃສ່ເປັນດົງໂດກເດີ. ຫຼັງຈາກທີ່ຂ້ອຍໃສ່ເປັນດົງໂດກເນາະ ແລ້ວມັນຈະມີໄປສະນີເນາະ, ໄປສະນີ ອັນນີ້ເປັນໄປສະນີດົງໂດກເລີຍເນາະ. ຂ້ອຍກໍຈະໃສ່ເປັນໄປສະນີດົງໂດກເປັນ 06001 ເນາະ. City ເນາະ ເຮົາກໍຈະໃສ່ເປັນໄຊທານີເລີຍເນາະ, ໄຊທານີເນາະ. ຕົວນີ້ມັນຈະຖາມວ່າເຮົາ ອາຊີບເຮົາ ຫຼືວ່າໂຕເຮົາ ເຮົາເຮັດອີ່ຫຍັງຢູ່ ເຮົາເປັນຫຍັງຢູ່ເນາະ. ສົມມຸດວ່າເຮົາເປັນພະນັກງານບໍ່ ເຮົາເປັນພະນັກງານຂາຍບໍ່ ເຮົາເປັນນັກສຶກສາບໍ່ເນາະ. ອັນນີ້ເຮົາຈະໃສ່ວ່າເຮົາເປັນ Self Employee ເນາະ, ກໍຄືເປັນພະນັກງານຂາຍນັ້ນເອງເນາະ. ແລະ ຕົວນີ້ສຳຄັນເນາະ, ຕົວນີ້ມັນຖາມວ່າເຮົາອາຊີບຫຍັງເນາະ. ອັນນີ້ນະ ມັນຖາມວ່າເຮົາອາຊີບຫຍັງ, ເຮົາຈະໃສ່ຄຳວ່າ Trader ເລີຍເນາະ, ເຮົາຈະໃສ່ອາຊີບເປັນ Trader ຫຼືຄົນອື່ນເປັນອາຊີບຫຍັງກະໃສ່ຕາມນັ້ນກະໄດ້ເນາະ. ອັນນີ້ຄືເຮົາໃສ່ເປັນ Trader ເດີ Trader ເດີເນາະ, ເຮົາໃສ່ເປັນ Trader ເນາະ. ຫຼັງຈາກນັ້ນ ມັນຈະຖາມວ່າເຮົາມີລາຍໄດ້ເທົ່າໃດເນາະ, ເຮົາກໍໃສ່ເປັນຂັ້ນຕ່ຳໄປເລີຍເນາະ. ຕົວນີ້ມັນຖາມວ່າເຮົາໄດ້ເງິນນີ້ມາແບບໃດເນາະ, ຄືເຮົາເຮັດຫຍັງເຮົາຈຶ່ງໄດ້ເງິນນີ້ ຫຼືວ່າເຮົາເຮັດອາຊີບຫຍັງເຮົາໄດ້ເງິນນີ້. ເຮົາຈະໃສ່ຄຳວ່າເຮົາໃສ່ເປັນເງິນເກັບ ແລ້ວກະເງິນເກັບ ຫຼືວ່າເງິນທີ່ວ່າເງິນລົງທຶນເຮົາເນາະ, ເງິນທຶນເຮົາເອງເນາະ ອັນນີ້ເນາະ. ເຮົາກໍມາເລືອກເປັນອັນນີ້ເນາະ. ດຽວມາທວນຄືນເບິ່ງເດີເນາະ. ອັນດັບແລກລະແມ່ນໃສ່ວັນເດືອນປີເກີດຕາມບັດ. ອັນດັບທີສອງລະແມ່ນ no street ເນາະ, street no ນີ້ກໍຄືເປັນຖະໜົນເລກທີ່ເນາະ, ແລ້ວກໍເປັນ address, address ກໍຄືທີ່ຢູ່ເນາະ, ແລ້ວກໍເປັນອັນນ່າ ອັນນີ້ເປັນໄປສະນີເດີ ລະຫັດໄປສະນີ. ຕົວນີ້ລະກໍເປັນເມືອງເນາະ, ເຮົາກໍໃສ່ຕາມນີ້. ຖ້າວ່າຜູ້ໃດຢູ່ອ້ອມແອ້ມແຖວນີ້ກໍໃສ່ຕາມນີ້ເນາະ, ຜູ້ໃດທີ່ວ່າຢູ່ໄກກໍອາດຈະໃສ່ຕາມບ້ານເມືອງຂອງທ່ານໄດ້ເນາະ. ແລ້ວກໍເລືອກຕາມນີ້ເນາະ, ເລືອກຕາມນີ້ ແລ້ວກໍກົດ Save and Next ຫຼືວ່າ Save ແລ້ວກໍໄປຕໍ່ເນາະ. ເຄ ເຮົາກະລໍຖ້າຕໍ່ໄປເນາະ ລໍຖ້າມັນຈະເຂົ້າໜ້າທີສາມເນາະ. ຫຼັງຈາກທີ່ມັນເຂົ້າໜ້າທີສາມນີ້ເນາະ ມັນຈະໃຫ້ເຮົາສ້າງບັນຊີທີ່ວ່າເຮົາຈະໄປຜູກກັບ MT5 ເນາະ. ອັນນີ້ເຮົາ ອັນດັບແລກເຮົາມາເລືອກເປັນ MT5 ເນາະ ເລືອກເປັນ MT5. ອັນດັບທີສອງເຮົາມາເລືອກເປັນ Standard. ອັນດັບທີສາມເຮົາມາເລືອກເປັນ USD ເນາະ ແລະ ອັນດັບທີສີ່ເຮົາມາເລືອກເປັນໂຕສຸດທ້າຍເນາະ ເລືອກເປັນໂຕສຸດທ້າຍເດີ ເປັນ 1 ກັບ 500 ນີ້ເນາະ ໂຕສຸດທ້າຍ. ຫຼັງຈາກນັ້ນໃຫ້ເຮົາສ້າງລະຫັດຜ່ານເດີ ອັນນີ້ເນີ ອັນນີ້ເປັນລະຫັດຜ່ານເນາະ ເຮົາຈະສ້າງລະຫັດຜ່ານເນາະ. ລະຫັດຜ່ານມັນຈະບອກໃຫ້ເຮົາໃສ່ເປັນ ດຽວໆ ມັນບອກໃຫ້ເຮົາໃສ່ໂຕພິມນ້ອຍ ໂຕພິມໃຫຍ່ ໂຕເລກ ແລ້ວກະອາດຈະໃສ່ເປັນແອັດ ເປັນອີ່ຫຍັງ ຈ້ຳຈຸດອີ່ຫຍັງກໍວ່າກັນໄປເນາະ. ອັນນີ້ຄືຂ້ອຍຈະສ້າງເປັນ ຂ້ອຍຈະສ້າງລະຫັດເລີຍເນາະ ດຽວຕົວຢ່າງເນາະ ຂ້ອຍຈະສ້າງລະຫັດເປັນຕົວຢ່າງເດີ ຂ້ອຍຈະສ້າງເປັນ FP ເນາະ F ຂ້ອຍຈະເຮັດ F ເປັນຕົວໃຫຍ່ເນາະ ແລ້ວກະ P ເປັນຕົວນ້ອຍເນາະ ແລ້ວກະຂ້ອຍຈະໃສ່ເປັນ 888 ເນາະ ແລ້ວຂ້ອຍຈະໃສ່ແອັດນຳເນາະ ແລ້ວກະຈະໃສ່ເປັນ ຂ້ອຍຈະໃສ່ເປັນ FP Market ເນາະ Market FP Market 888 ແອັດເນາະ 888 ແອັດ ຫຼືວ່າໃສ່ເປັນ ໃສ່ແບບນີ້ກໍໄດ້ເນາະ. ຖ້າຜູ້ໃດບໍ່ຈື່ກໍແຄັບໄວ້ເນາະ. ອັນນີ້ເປັນລະຫັດຜ່ານທີ່ເຮົາຈະໃຊ້ໃນການລັອກອິນ ແລ້ວກໍອາດຈະໃຊ້ໃນການເຂົ້າໄປ MT5 ເນາະ ເຂົ້າໄປ MT5 ເນາະ. ໂອເຄ ຫຼັງຈາກນັ້ນເຮົາກໍມາທວນຄືນເນາະ. ອັນດັບ ໜ້າທີສາມກໍຄືເຮົາເລືອກເປັນ MetaTrader 5 ເນາະ ຫຼືວ່າ Meta5 ນີ້ແຫຼະເນາະ ຫຼືວ່າ MT5 ເນາະ ຕົວຫຍໍ້. ແລ້ວເຮົາມາເລືອກເປັນ Standard ເດີ ບັນຊີເປັນ Standard. ຕົວທີສາມມາເລືອກເປັນ USD ເນາະ ຕົວທີສີ່ມາເລືອກເປັນ 1.500 ເນາະ ແລ້ວກະສ້າງລະຫັດຜ່ານເນາະ. ຫຼັງຈາກທີ່ເຮົາສ້າງລະຫັດຜ່ານອີ່ຫຍັງແລ້ວ ເຮົາກົດ Save and Next ຫຼືວ່າບັນທຶກແລະໄປຕໍ່ເລີຍເນາະ. ປຶບ ມັນຈະເຂົ້າໜ້າທີສີ່ເນາະ ມັນຈະເຂົ້າໜ້າທີສີ່. ໜ້າທີສີ່ນີ້ມັນຈະເປັນຄຳຖາມເນາະ ເປັນຄຳຖາມໃນການເຊັກເບິ່ງເຮົາເນາະ. ມັນຖາມວ່າເຮົາມີປະສົບການບໍ່ເນາະ. ຄືສົມມຸດວ່າຂ້ອຍ ຄັນສົມມຸດວ່າໃຜບໍ່ມີປະສົບການ ເຮົາກໍໃສ່ເປັນ ອາດຈະເປັນນ້ອຍກວ່າ 6 ເດືອນເນາະ ຫຼືຜູ້ໃດມີປະສົບການປະມານ 6 ເດືອນຫາ 1 ປີ ກໍບອກວ່າເຮົາກໍຕ້ອງໃສ່ຕົວນີ້. ຖ້າສົມມຸດຜູ້ໃດມີປະສົບການທີ່ຫຼາຍກວ່າ 1 ປີ ເຮົາກໍຈະໃສ່ເປັນ 1 year ແລ້ວກໍໃສ່ເປັນບວກທາງຫຼັງເນາະ ຄືຫຼາຍກວ່າ 1 ປີເນາະ. ແຕ່ສຳລັບຂ້ອຍ ຂ້ອຍຫຼາຍກວ່າ 1 ປີຢູ່ແລ້ວເນາະ ຂ້ອຍກໍຕ້ອງໃສ່ເປັນ 1 year ເນາະ. ຫຼັງຈາກນັ້ນໃຫ້ເຮົາກົດໝາຍຕິກຢູ່ນີ້ເນາະ ໝາຍຕິກຢູ່ນີ້ ແລ້ວໃຫ້ເຮົາບັນທຶກ ແລະ ໄປຕໍ່ເນາະ ຫຼືວ່າເປີດບັນຊີເລີຍ accept ເລີຍເນາະ ຄືມັນຈະແລ້ວເລີຍເນາະ. ກໍເປັນ ຖ້າກົດນີ້ປຶບ ມັນກໍຈະເປັນ start trading ເລີຍເນາະ. ເຮົາກໍມາທວນຄືນເບິ່ງເນາະ ກໍຄືເລືອກເປັນ ຜູ້ໃດທີ່ວ່າມີປະສົບການ ບໍ່ມີປະສົບການເລີຍ ເຮົາກໍຈະເລືອກເປັນຕົວທຳອິດ. ມີປະສົບການ 6 ເດືອນລົງມາ ກະຈະເລືອກເປັນຕົວນີ້ ລະອັນນີ້ເປັນ 6 ເດືອນຂຶ້ນໄປຫາ 1 ປີ 2 ປີ ກະເລືອກຕົວນີ້ 1 ປີຂຶ້ນໄປ ເຮົາກໍຈະມາເລືອກຕົວນີ້ເນາະ. ໂອເຄ ແລ້ວກໍໝາຍຕິກຢູ່ນີ້ຢ່າລືມເນາະ. ຫຼັງຈາກນັ້ນໃຫ້ເຮົາກົດເປີດເລີຍເນາະ ເປີດບັນຊີເລີຍ ປຶບ ເຮົາກໍລໍຖ້າເນາະວ່າມັນເປີດໄດ້ບໍ່ເນາະ ລໍຖ້າວ່າມັນເປີດໄດ້ບໍ່. ໂອເຄເນາະ ອັນນີ້ກໍຄືມັນເປີດໄດ້ແລ້ວເນາະ. ຫຼັງຈາກນັ້ນມັນເປີດໄດ້ແລ້ວເນາະ ຫຼັງຈາກທີ່ມັນເປີດໄດ້ແລ້ວເນາະ ແນະນຳໃຫ້ທຸກຄົນເຂົ້າໄປທີ່ໂປຣໄຟເນາະ ເຂົ້າໄປທີ່ໂປຣໄຟ ເຂົ້າໄປທີ່ໂປຣໄຟ ແລະ ເລື່ອນລົງໄປເນາະ ເລື່ອນລົງໄປເນາະ ເລື່ອນລົງໄປໃຫ້ມັນສຸດເດີ ເລື່ອນລົງໄປໃຫ້ມັນສຸດເນາະ. ມັນຈະມີຄຳວ່າພາສເວີດເນາະ ມັນຈະມີຄຳວ່າພາສເວີດ ແລ້ວກະ ຕົວນີ້ເຮົາຈະມາສ້າງພິນເນາະ. ນີ້ ຕົວລຸ່ມນີ້ເນາະ ມັນຈະມີຄຳວ່າ Please click here to reset your pin ເນາະ. ເຮົາມາກົດຢູ່ນີ້ເນາະ. ຄາວນີ້ເຮົາກໍຄືເຮົາຈະສ້າງເປັນພິນໃນການເຂົ້າສູ່ລະບົບເນາະ. ເຮົາໃສ່ເປັນ ບໍ່ໃສ່ລະຫັດຊ້ຳກັນເນາະ ເຮົາກໍໃສ່ 1 2 3 4 5 6 ເນາະ. ເຮົາຈະໃສ່ເປັນ 1 2 3 4 5 6 ເລີຍເນາະ. ອັນນີ້ບໍ່ມີຜົນຫຍັງເນາະ ແຕ່ວ່າຄັນສົມມຸດວ່າເຂົາຮູ້ລະຫັດນີ້ ເຂົາບໍ່ມີລະຫັດຜ່ານ ເຮົາກໍເຂົ້າບໍ່ໄດ້ຄືເກົ່າເນາະ. ອັນນີ້ມັນເປັນຄວາມປອດໄພຊື່ໆເນາະ ຫຼືທຸກຄົນຈະຕັ້ງແນວໃດກໍໄດ້ ບໍ່ໃຫ້ເລກມັນຊ້ຳກັນນະເນາະ. ໂອເຄ ຫຼັງຈາກນັ້ນໃຫ້ເຮົາກົດເຊບປຶບເນາະ ມັນກໍຈະເຊບ. ເວລາເຮົາກົດເຊບປຶບ ຫຼັງນັ້ນມັນຈະບອກໃຫ້ເຮົາໃສ່ລະຫັດເນາະ ເອັນເຕີລະຫັດພິນ ເຮົາກໍໃສ່ເລີຍ 1 2 3 4 5 6 ແລ້ວກໍຄອນເຟີມອີກເທື່ອໜຶ່ງ 1 2 3 4 5 6 ເນາະ. ຫຼັງຈາກນັ້ນໃຫ້ເຮົາເລືອກເປັນອີເມວເນາະ ເຮົາເລືອກເປັນອີເມວເນາະ. ເຮົາເລືອກເປັນອີເມວປຶບ ເຮົາກໍກົດເຊບປຶບ. ເວລາເຮົາກົດເຊບເນາະ ມັນຈະຂຶ້ນ Enter OTP ເນາະ. ເຮົາກໍມາເບິ່ງວ່າມັນສົ່ງ OTP ມາບໍ່ເນາະ. ເຮົາກໍມາເບິ່ງວ່າມັນສົ່ງມາບໍ່. ອໍ ມັນສົ່ງມາແລ້ວເນາະ ມັນສົ່ງມາແລ້ວ OTP ລະແມ່ນ 1304 ເນາະ. ເຮົາກໍ copy OTP ນີ້ໄປວາງໃສ່ເນາະ ໄປວາງໃສ່ບ່ອນ OTP ນີ້ເນາະ ປຶບ ແລ້ວເຮົາກໍກົດເຊບ. ໂອເຄ ເວລາເຮົາກົດເຊບປຶບ ມັນຈະເດ້ງອອກເນາະ. ເວລາມັນເດ້ງອອກປຶບ ເຮົາຈະເຂົ້າສູ່ລະບົບໃນບັດນີ້ເນາະ. ເຮົາຈະເຂົ້າສູ່ລະບົບເນາະ. ອັນດັບແລກກໍຄືອີເມວທີ່ເຮົາໃສ່ສະໝັກຫັ້ນເນາະ ມາພິມໃສ່. ຫຼັງຈາກນັ້ນເຮົາກົດລະຫັດຜ່ານເນາະ. ລະຫັດຜ່ານເຮົາສ້າງມື້ກີ້ ເຮົາໃສ່ຄຳວ່າ FP Market ເນາະ F ຕົວໃຫຍ່ເນາະ. ເຮົາຕ້ອງຈື່ລະຫັດຜ່ານເຮົາສ້າງເນາະ ລະຫັດຜ່ານທີ່ເຮົາສ້າງມື້ກີ້ເນາະ F ຕົວໃຫຍ່ເດີ ດຽວ F ຕົວໃຫຍ່ເນາະ P ລືມ F P ຕົວນ້ອຍ Market Market FP Market ເດີເນາະ ແລ້ວກະ 888 888 ແອັດເນາະ. ຕົວທີ່ເຮົາສ້າງເມື່ອກີ້ເນາະ ມັນຈະເປັນແບບນີ້ເນາະ. ເຮົາກໍກົດເຂົ້າສູ່ລະບົບປຶບເນາະ ແລ້ວມັນຈະບອກໃຫ້ເຮົາໃສ່ Enter PIN ເນາະ PIN ທີ່ເຮົາສ້າງເມື່ອກີ້. ເຮົາກໍກົດໄປເລີຍ 1 2 3 4 5 6 ເນາະ ງ່າຍໆ. ຢ່າລືມຈື່ລະຫັດຜ່ານຕົວນີ້ໃຫ້ມັນໄດ້ເນາະ. ລະຫັດຜ່ານຕົວນີ້ເຮົາຈະໄປໃຊ້ໃນການລັອກອິນຢູ່ໃນ MT5 ເລີຍເນາະ. ຫຼັງຈາກນັ້ນໃຫ້ເຮົາກົດປຶບ ເຂົ້າສູ່ລະບົບ. ໂອເຄ ໄດ້ແລ້ວເນາະ. ຫຼັງຈາກທີ່ເຮົາເຂົ້າສູ່ລະບົບໄດ້ແລ້ວເນາະ ມັນຈະບອກໃຫ້ເຮົາ Verify ເນາະ. Verify ກໍຄືເປັນການຢືນຢັນຕົວຕົນເນາະ. ເຮົາກໍກົດ Start ເລີຍເນາະ ເລືອກເປັນປະເທດລາວເນາະ ປຶບ ແລ້ວເຮົາກໍມາເລືອກເປັນ ມັນຈະເລືອກ ມັນຈະມີຄຳວ່າ Passport ເນາະ ແຕ່ວ່າເຮົາກົດເຂົ້າໄປ ແລ້ວເຮົາອັບໂຫຼດເປັນອັນນ່າ ບັດປະຈຳໂຕ ຫຼືວ່າເປັນອັນນ່າ Passport ກໍໄດ້ເນາະ ບັດປະຈຳໂຕກໍໄດ້ເນາະ. ເຮົາກໍ ມັນກົດ ມັນຈະເຂົ້າໜ້ານີ້ເນາະ. ຖ້າວ່າເປັນໃນຄອມພິວເຕີເນາະ ມັນຈະເຂົ້າໜ້ານີ້ ຄັນວ່າເປັນໃນໂທລະສັບ ມັນກໍຈະເຂົ້າເລີຍເນາະ ມັນກໍເຂົ້າໜ້າຮູບເລີຍເນາະ. ອັນນີ້ເຮົາສາມາດກົດລິງນີ້ປຶບ ແລ້ວເຮົາເອົາໂທລະສັບເຮົາມາສະແກນ ເຮົາເອົາໂທລະສັບເຮົາມາສະແກນປຶບ ແລ້ວເຮົາກໍອັບໂຫຼດຮູບ ຫຼືວ່າຖ່າຍຮູບເນາະ ຖ່າຍຮູບບັດຫັ້ນເນາະ ເອົາບັດມາຖ່າຍຮູບ ຫຼືວ່າເຮົາອັບໂຫຼດໄວ້ແລ້ວ ເຮົາກໍສາມາດອັບໂຫຼດຮູບໃສ່ເລີຍເນາະ ນະ ແລ້ວກະໃຫ້ມັນຢືນຢັນຕົວຕົນໄປເລີຍເນາະ ອັບທັງໜ້າທັງຫຼັງ ແລ້ວກະໂອເຄລະເນາະ. ໂອເຄ ອັນນີ້ຄືເປັນຕົວຢ່າງເນາະ ເພາະວ່າຂ້ອຍອັນນ່າ ອັບ ຂ້ອຍຢືນຢັນຕົວຕົນແລ້ວແລ້ວເນາະ. ຫຼັງຈາກນັ້ນ ຫຼັງຈາກທີ່ຢືນຢັນຕົວຕົນແລ້ວແລ້ວເນາະ ໃຫ້ເຮົາເຂົ້າມາທີ່ຄຳວ່າ Account ເນາະ ເຮົາກໍຈະໄດ້ Account ມາເນາະ. ເຮົາເຫັນແລ້ວວ່າເຮົາມີ Account ເນາະ. ບາດນັ້ນເຮົາໄປໂຫຼດ ເຮົາຈະໄປໂຫຼດບ່ອນໂຫຼດແອັບເນາະ. ເຮົາເຂົ້າໄປປຶບ ເຂົ້າໄປ Play Store ຫຼືວ່າ App Store ເນາະ ໄປໂຫຼດຄຳວ່າ MT5 ເນາະ MT5 MT ແລ້ວກໍເລກ 5 ເນາະ ຄົ້ນຫາໄປປຶບ ມັນກໍຈະຂຶ້ນວ່າ MT5 ເນາະ ຕົວນີ້ເນາະ ຕົວນີ້ເດີ MT5 ລະແມ່ນຕົວນີ້ເນາະ. ເຮົາກົດໂຫຼດ ໂຫຼດປຶບແລ້ວ ເຮົາໂຫຼດໄດ້ປຶບ ເຮົາກໍມາກົດ Open ເນາະ. ເວລາເຮົາກົດ Open ມັນຈະເຂົ້າໜ້ານີ້ເນາະ ໜ້າແບບນີ້ເນາະ. ມັນຈະເຂົ້າໜ້າແບບນີ້ ຫຼືໜ້າແບບນີ້ ແບບນີ້ກໍເປັນໄດ້ເນາະ. ໃຫ້ເຮົາມາກົດຢູ່ບ່ອນຮູບຄົນນີ້ເນາະ Account ເນາະ ມັນຈະມີຄຳວ່າ Account ເນາະ ເຮົາມາກົດປຶບ ໂອເຄ ກົດແລ້ວ ໃຫ້ເຮົາມາເບິ່ງວ່າມັນຈະມີເລກບວກຄຳວ່າ Account ເນາະ ຢູ່ນີ້ເນາະ ເຮົາມາກົດບວກປຶບ ຫຼັງຈາກນັ້ນມັນຈະມີຊ່ອງໃຫ້ເຮົາຄົ້ນຫາເນາະ ເຮົາກໍພິມເຂົ້າໄປ ພິມເຂົ້າໄປວ່າ FP Market FP Market ເນາະ FP Market ມັນກໍຈະຂຶ້ນມາເລີຍເນາະ ໂຕທີໜຶ່ງແລ້ວເນາະ FP Market LLC ເນາະ ໂຕນີ້ເລີຍເນາະ ເຮົາກໍກົດເຂົ້າໄປເລືອກປຶບເນາະ. ຫຼັງຈາກເຮົາເລືອກແລ້ວ ມັນຈະບອກໃຫ້ເຮົາລັອກອິນເນາະ ບ່ອນນີ້ ບ່ອນວ່າລັອກອິນນີ້ ເຮົາກໍມາເບິ່ງ ເຮົາກໍມາເບິ່ງບັນຊີເຮົາໂຕນີ້ ເຮົາມາກັອບປີ້ເອົາລະຫັດໂຕນີ້ນີ້ ເປັນຕົວເລກ ເລກລະຫັດໂຕນີ້ນີ້ໄປວາງໃສ່ເນາະ ໄປວາງໃສ່ປຶບ ໄປພິມໃສ່ນີ້ ແລ້ວໂຕນີ້ລະແມ່ນລະຫັດເຂົ້າສູ່ລະບົບເຮົາຫັ້ນ ເມື່ອກີ້ເນາະ ຂ້ອຍໄດ້ສ້າງໄວ້ເປັນ FP Market 888 ແລ້ວກໍມີແອັດທາງທ້າຍເນາະ ອັນນີ້ຄືໂຕທີ່ຂ້ອຍສ້າງເມື່ອກີ້ ແລ້ວກໍກົດ sign in ເຂົ້າໄປເລີຍປຶບເນາະ. ຫຼັງຈາກນັ້ນມັນຈະເຂົ້າມາໜ້ານີ້ເນາະ ມັນຈະເຂົ້າມາໜ້ານີ້ ໃຫ້ທຸກຄົນເຂົ້າມາໜ້ານີ້ ໃນນີ້ແລ້ວກໍມາປັດ ມາເລືອກອັນນີ້ອອກເນາະ ເລືອກອອກໝົດ ໂຕໃດບໍ່ກ່ຽວແລ້ວກໍຄືອອກໝົດ ອອກໝົດ ເອົາອອກໝົດ ແລ້ວກໍມາກົດລົບເນາະ. ຫຼັງຈາກນັ້ນໃຫ້ເຮົາພິມຄຳວ່າ Go ເນາະ GOLD ແລ້ວໃຫ້ເຮົາມາເລືອກເປັນ ໃຫ້ເຮົາອ່ານເບິ່ງຕົວລຸ່ມເນາະ ມັນຈະມີຄຳວ່າເນາະ ມັນຈະມີຫຼາຍເນາະ ມັນຈະມີ Go ມັນຈະມີ Go vs Australia ເນາະ ໂດລາ ບໍ່ຕ້ອງເລືອກເນາະ Go vs Euro ກໍບໍ່ຕ້ອງເລືອກເນາະ Go vs ອັນນ່າ ອັນນີ້ກໍບໍ່ຕ້ອງເລືອກເນາະ ເຮົາເລືອກເປັນ Go vs USD ເນາະ ຫຼື Go vs USDT ເນາະ USD ເນາະ ເລືອກເປັນ USD ເນາະ ນີ້ເນາະ ມັນຈະຂຶ້ນຄຳວ່າ Go ເນາະ ມັນຈະຂຶ້ນຄຳວ່າ XAUUSD ເນາະ XAUUSD ເນາະ ແລ້ວເຮົາກໍມາເລືອກຕົວນີ້ເນາະ ເລືອກຄຳວ່າ chart ເນາະ ມັນກໍຈະເຂົ້າໜ້າຂອງກຣາຟເລີຍເນາະ ເຂົ້າໜ້າຂອງກຣາຟເລີຍນະ. ມັນກໍຈະເຂົ້າໜ້າກຣາຟເລີຍເນາະ ເຮົາກໍສາມາດເທຣດໄດ້ເລີຍເນາະ. ໂອເຄ ຫຼັງຈາກທີ່ເຮົາໂຫຼດມາແລ້ວກໍລັອກອິນນີ້ແລ້ວປຶບ ແລ້ວເຮົາບໍ່ຢາກເຕີມເງິນເທື່ອເນາະ ເຮົາຢາກສ້າງເປັນບັນຊີເດໂມ ສ້າງໄດ້ບໍ່? ສ້າງໄດ້ເນາະ. ເຮົາເຂົ້າມາທີ່ Account ນີ້ເນາະ ປົກກະຕິໃຫ້ມັນເຂົ້າເປັນ Dashboard ເນາະ ມັນຈະຢູ່ໜ້ານີ້. ເຮົາມາເລືອກເປັນ Account ເນາະ ເລືອກ Account ປຶບ ເຮົາມາເລືອກເປັນເດໂມເນາະ ເຮົາມາເລືອກເປັນເດໂມ ແລ້ວກໍເຮົາກໍມາເລືອກເປັນ Add Account Add New Account ເນາະ ກົດ Add ເຂົ້າໄປເນາະ ຄືເກົ່າເນາະ ສ້າງຄືເກົ່າເລີຍເນາະ. ອັນດັບແລກເຮົາມາເລືອກເປັນ Demo Account ເນາະ ອັນດັບສອງເຮົາມາເລືອກເປັນ MetaTrader 5 ເນາະ ຫຼືວ່າ MT5 ເນາະ. ອັນດັບສາມເຮົາມາເລືອກເປັນ Standard ເນາະ ອັນດັບສີ່ເລືອກເປັນ USD ຖືກແລ້ວເນາະ ອັນດັບຫ້າກໍຄືເປັນ 1 ກັບ 500 ເນາະ ຖືກແລ້ວເນາະ. ຫຼັງຈາກນັ້ນເຮົາກໍມາສ້າງ password ເນາະ ຫຼືວ່າເຮົາມາໃສ່ password ເນາະ ເຮົາໃສ່ password ເຮົາ ບໍ່ແມ່ນມາສ້າງ ເຮົາເອົາ password ເຮົາເມື່ອກີ້ ຫຼືວ່າສ້າງໃໝ່ກໍໄດ້ ຫຼືວ່າເຮົາຊິໃສ່ຕົວເກົ່າກໍໄດ້. ຂ້ອຍແນະນຳໃຫ້ໃສ່ຕົວເກົ່າເລີຍເນາະ ກໍຄືຂ້ອຍໃສ່ເປັນ FP Market 888 at ເນາະ ຕົວນີ້ເນາະ ແລ້ວກໍ copy ມາວາງໃສ່ຝັ່ງນີ້ເລີຍ confirm ອີກເທື່ອໜຶ່ງເນາະ. ໂອເຄ ຫຼັງຈາກໄດ້ແລ້ວກໍກົດ add ເລີຍ add account ເລີຍ ປຶບ ມັນຖາມເຮົາ confirm your ອັນນັ້ນ action ເນາະ ເຮົາກໍບອກວ່າ confirm ເລີຍເນາະ. ໂອເຄ ຫຼັງຈາກນັ້ນເຮົາຈະໄດ້ບັນຊີເດໂມເນາະ ແລະກັບບັນຊີຈິງເນາະ ບັນຊີຈິງອັນໜຶ່ງ ບັນຊີເດໂມອັນໜຶ່ງເນາະ. ແລ້ວເຮົາຢາກເຂົ້າບັນຊີເດໂມເດ ເຮົາເຮັດຈັ່ງໃດເນາະ? ມີວິທີເນາະ. ອັນດັບແລກເຮົາ copy ເລກເດໂມເຮົານີ້ກ່ອນເນາະ ເລກບັນຊີເດໂມເຮົານີ້ ປຶບ copy ແລ້ວເຮົາກໍມາເຂົ້າໄປທີ່ MT5 ເນາະ MT5 ປຶບ ເຮົາກໍມາເຂົ້າໄປບ່ອນ account ຄືເກົ່າເນາະ. ຫຼັງຈາກນັ້ນເຮົາກໍມາເພີ່ມ ເຮົາມາເພີ່ມອັນນີ້ຄືເກົ່າ ເພີ່ມມາເລກບວກນີ້ປຶບ ເຮົາກໍມາກົດ FP Market ຄືເກົ່າເນາະ ແຕ່ເຮົາຈະມາເລືອກຢູ່ບ່ອນນີ້ ໃຫ້ມັນເປັນເດໂມເນາະ ເຫັນບໍ່? ຊ້າໆເດີ ເຮົາຈະເລືອກຄຳວ່າເຊີເວີນີ້ເນາະ ເລືອກເຊີເວີເປັນ FP Market LLC Demo ເນາະ. ໂອເຄ ຫຼັງຈາກເຮົາເລືອກເດໂມປຶບ ແລ້ວເຮົາກໍເອົາລະຫັດເຮົາຂອງເດໂມເຮົາເມື່ອກີ້ປຶບໃສ່. ຫຼັງຈາກນັ້ນເຮົາກໍປ້ອນລະຫັດທີ່ເຮົາໃສ່ໄປເມື່ອກີ້ຫັ້ນເນາະ FP Market 888 ແລ້ວກໍແອັດເນາະ ກໍກົດ sign in ໄປເລີຍເນາະ ກົດ sign in ໄປເລີຍ. ຫຼັງຈາກ sign in ແລ້ວປຶບເນາະ ມັນຈະຂຶ້ນມາເລີຍ 100,000 ຫຼຽນໃຫ້ເຮົາເນາະ. ນີ້ມັນຈະຂຶ້ນ 100,000 ຫຼຽນໃຫ້ເຮົາ ເງິນ ເຮົາຈະເບິ່ງເງິນໄດ້ຢູ່ໃສ? ເຮົາມາເບິ່ງຢູ່ພີ້ກໍໄດ້ເນາະ. ນີ້ມັນຂຶ້ນຄຳວ່າ 100,000 ຫຼຽນຢູ່ນີ້ເລີຍ ຂຶ້ນອອໂຕ້ໃຫ້ເລີຍເນາະ. ເຮົາກໍສາມາດເອົາໄປເທຣດໄດ້ເລີຍເນາະ. ເຮົາຈະເທຣດ ເຮົາເຮັດຈັ່ງໃດເນາະ? ບໍ່ຮູ້ເທຣດເນາະ. ອັນດັບແລກເນາະ ເຮົາເອົາເດໂມມາກ່ອນເນາະ. ດຽວເຮົາອອກແລ້ວເຂົ້າໃໝ່ເດີ. ເຮົາອອກຈາກໂຕນີ້ແລ້ວເຂົ້າໃໝ່ ມັນບໍ່ຢາກ ມັນຫຍໍ້ໂພດເນາະ. ເຮົາກໍເຮັດຄືເກົ່າເນາະ ເຮົາກໍມາລົບຖິ້ມຄືເກົ່າເດີ. ຢ້ານມັນສັບສົນເນາະ ເຮົາລົບຖິ້ມໝົດ. ຈົ່ງໄວ້ແຕ່ XAUUSD ນີ້ເນາະ ໂຕນີ້ ຫຼືໃຜບໍ່ມີກໍສາມາດພິມຄຳວ່າ Gold ແລ້ວກໍໄປເລືອກເປັນ Gold vs USD ເນາະ. ໂອເຄ ຫຼັງຈາກນັ້ນເຮົາມາເລືອກເປັນ ເຮົາມາເລືອກເບິ່ງຊາດເນາະ ຫຼືວ່າກຣາຟ. ໂອເຄ ມາເລືອກເບິ່ງປຶບ ເຮົາກໍມາເບິ່ງ ໂອ້ ຕະຫຼາດມັນກຳລັງຂາຂຶ້ນເນາະ. ເຮົາຈະຊື້ຈັ່ງໃດ? ບໍ່ຮູ້ຊື້ບໍ່ຮູ້ຂາຍເນາະ. ເຮົາມາກົດ ເຫັນບໍ່? ໂຕສີແດງສອງອັນຢູ່ເທິງ ເຮົາມາກົດປຶບເນາະ ມັນຈະອອກບ່ອນຊື້ບ່ອນຂາຍເນາະ. ອັນນີ້ເຮົາຈະໃສ່ເປັນ 0.01 ເດີ ຕອນທຳອິດເນາະ. 0.01 ຖືວ່າເຊຟສຸດເນາະ. ອັນນີ້ຕະຫຼາດຂຶ້ນສູງເນາະ ຕະຫຼາດຂຶ້ນສູງ ເຮົາກໍຈະມາເບິ່ງວ່າ ເຮົາຈະມາເບິ່ງ 30 ນາທີ ເບິ່ງວ່າມັນຂຶ້ນສ່ຳໃດ. ມາເບິ່ງ 15 ນາທີ ເບິ່ງວ່າມັນສ່ຳໃດເນາະ. ແລ້ວກໍມາເບິ່ງ 5 ນາທີເບິ່ງເນາະ ວ່າຕະຫຼາດເປັນແນວໃດ ແຮງຊື້ແຮງຂາຍມັນຫຼາຍສ່ຳໃດ. ເຮົາກໍມາເບິ່ງ 1 ນາທີເນາະ. ໂອເຄ ຕະຫຼາດນີ້ມັນຄ່ອນຂ້າງທີ່ຈະທຸບລົງແຮງຢູ່ເດ້ເນາະ. ເຮົາກະເຊວເນາະ ແຕ່ວ່າມັນຍັງມີແຮງຊື້ຢູ່ເນາະ. ເຮົາກະ ຫຼືວ່າເຮົາເອົາເສັ້ນມາມາກໄວ້ກໍໄດ້ ຖ້າມັນລົງຮອດບ່ອນນີ້ເນາະ ເຮົາຈຶ່ງເຊວເນາະ. ຖ້າມັນຂຶ້ນຮອດບ່ອນນີ້ ເຮົາຈຶ່ງເຊວ ເຮົາຈຶ່ງປິດເນາະ. ເຮົາກໍມາມາກໄວ້ ຫຼືເຮົາຈະມາວາງໄວ້ລຸ່ມນີ້ກໍໄດ້ເນາະ. ມາກໄວ້ຊື່ໆເນາະ ບໍ່ມີບັນຫາຫຍັງອັນນີ້ເນາະ. ເຮົາມາມາກເປັນບ່ອນຂອງຕົວເອງຊື່ໆເນາະ. ເຮົາລອງບາຍເບິ່ງເນາະ ມັນຈະຂຶ້ນມາ One Click Trading ເນາະ ມັນຈະຂຶ້ນມາໃຫ້ເຮົາຍອມຮັບວ່າເຮົາຈະກົດຊື້ເອງຂາຍເອງເນາະ. ເຮົາກົດ Accept ປຶບ ຫຼັງຈາກນັ້ນເຮົາກົດຊື້ເນາະ. ມັນອອກອໍເດີເນາະ ແລ້ວເຮົາຈະເບິ່ງໄດ້ຈັ່ງໃດວ່າມັນອອກອໍເດີເນາະ? ເຮົາກໍມາເບິ່ງຢູ່ນີ້ ຄຳວ່າເທຣດນີ້ເນາະ ເຮົາມາກົດເທຣດປຶບນີ້ ແມ່ນບໍ່? ອັນນີ້ຄືເປັນເດໂມເນາະ ມັນກໍອອກອໍເດີໄປແລ້ວ 0.01 ເນາະ ກຳໄລ 92 ເຊັນ ກໍພໍດີເປັນກຳໄລ 1 ຫຼຽນປາຍເນາະ. ເຮົາອອກອໍເດີຢູ່ສອງອໍເດີເນາະ ເຮົາຢາກເພີ່ມອໍເດີເດ້ ເຮັດຈັ່ງໃດ? ເຮົາກໍມາກົດຊື້ເພີ່ມໄດ້ເລີຍ ຊື້ອີກ ເຮົາຈະອອກປະມານຫ້າອໍເດີເນາະ 0.01 ຫ້າອໍເດີເດີ. ໂອເຄ ເຮົາອອກຫ້າອໍເດີແລ້ວ ເຮົາກໍມານັ່ງວິເຄາະເບິ່ງເນາະ. ເຮົາກໍມານັ່ງເບິ່ງວ່າມັນຕິດລົບ ຫຼືວ່າມັນບວກແນວໃດເນາະ ເຮົາກໍມາຕິດຕາມເບິ່ງເລີຍເນາະ. ໂອເຄ ຖືວ່າມັນບວກ 1 ຫຼຽນ ແລ້ວເຮົາຢາກປິດເນາະ ເຮົາກໍສາມາດມາຄລິກຢູ່ນີ້ ຄລິກຈຶ່ງໄວ້ ມັນຈະຂຶ້ນຄຳວ່າ close option ເນາະ ຫຼືວ່າມັນຈະບອກວ່າປິດອໍເດີນີ້ບໍ່ ຫຼືມັນຈະບອກວ່າປິດອໍເດີທັງໝົດ ປິດອໍເດີຈຳນວນຫຼາຍເນາະ. ເຮົາກໍມາກົດປິດອໍເດີຈຳນວນຫຼາຍ ຕອນນີ້ເຮົາກຳໄລຢູ່ 2 ຫຼຽນເນາະ 1 ຫຼຽນ ເຮົາມາປິດເລີຍ ປຶບ ມັນບອກປິດອໍເດີທັງໝົດບໍ່ ເຮົາກໍບອກປິດອໍເດີທັງໝົດເລີຍ ປຶບ ປິດທັງໝົດເລີຍ. ແລ້ວເຮົາກໍມາເບິ່ງວ່າເຮົາກຳໄລຫຼຸບທຶນຈັ່ງໃດເນາະ ມັນກໍຈະມາເບິ່ງຢູ່ນີ້ເນາະ ເດ້ ມັນຈະບອກວ່າແຕ່ລະອັນນີ້ກຳໄລເທົ່າໃດ, ກຳໄລ 2 ຫຼຽນ, ກຳໄລ 0.16, ກຳໄລ 0.18, ກຳໄລ 0.05, ກຳໄລ 0.75 ເນາະ. ອັນນີ້ຄືກຳໄລ, ອັນນີ້ກຳໄລ 1 ຫຼຽນ. ມັນກໍຈະມາສະຫຼຸບໃຫ້ເຮົາເລີຍວ່າເຮົາກຳໄລຢູ່ 2 ຫຼຽນປາຍເນາະ, ອັນນີ້ຄືກຳໄລເນາະ. ກະປະມານນີ້ເນາະ, ປະມານນີ້. ລະຜູ້ໃດທີ່ວ່າຢາກຮູ້ກ່ຽວກັບຕົວໃດອີກ ກໍຄືຄອມເມັນຖາມໄດ້ເນາະ. ສຳລັບວິດີໂອນີ້ບໍ່ເຂົ້າໃຈຫຍັງຖາມໄດ້ເດີ, ບໍ່ເຂົ້າໃຈຫຍັງແຊັດມາຕາມເບີທີ່ວ່າຂ້ອຍຈະແປະໄວ້ເນາະ, ເປັນເບີວັອດແອັບທີ່ຂ້ອຍຈະແປະໄວ້. ຖ້າຜູ້ໃດຢາກເຂົ້າກຸ່ມເນາະ, ເປັນກຸ່ມຊິກນໍໃນການຊື້ຂາຍອີ່ຫຍັງເນາະ, ກຸ່ມຊິກນໍທີ່ວ່າເຂົາເຈົ້າຈະລົງວ່າ ໂອ້ ຕະຫຼາດມື້ນີ້ເປັນແນວໃດ, ຕະຫຼາດມື້ນີ້ເປັນຕາຊື້ບໍ່ ເປັນຕາຂາຍບໍ່ ຊີ້ນະເນາະ. ໂອເຄ ສຳລັບມື້ນີ້ກະຂໍຈົບໄປພຽງເທົ່ານີ້ເນາະ. ບໍ່ເຂົ້າໃຈຕົວໃດຖາມໄດ້ເນາະ. ເຈີກັນໃໝ່ໃນວິດີໂອໜ້າ. ສຳລັບວິດີໂອນີ້ເປັນ EP 1 ໃນການສະໝັກ FP Market ເນາະ. ມາຮອດນີ້ກະຖືວ່າເວລາໝົດ ໝົດເວລາເນາະ. ຂໍກ່າວຄຳວ່າສະບາຍດີ ແລ້ວເຈີກັນໃນກຸ່ມເດີ.